ໃນວັນທີ 22 ພຶດສະພາ 2025 ນີ້, ບໍລິສັດ TDS ຈຳກັດ ໄດ້ນຳເອົາເຄື່ອງຮັບໃຊ້ຫ້ອງການ ລວມມູນຄ່າ 20 ລ້ານກີບ ມາມອບໃຫ້ກົມສື່ມວນຊົນປ້ອງກັນຄວາມສະຫງົບ. ມອບໂດຍທ່ານນາງ ສຸດາລັດ ແກ້ວວິໄລ ຕາງໜ້າບໍລິສັດ TDS ຈຳກັດ ແລະ ຮັບໂດຍພັນເອກ ພອນພິລຸນ ປັນຍາສິລິ ຮອງຫົວໜ້າກົມສື່ມວນຊົນປ້ອງກັນຄວາມສະຫງົບ ພ້ອມດ້ວຍນາຍຕຳຫຼວດພາຍໃນກົມເຂົ້າຮ່ວມ. ໂອກາດດັ່ງກ່າວ, ພັນເອກ ພອນພິລຸນ ປັນຍາສິລິ ກໍໄດ້ສະແດງຄວາມຂອບໃຈຕໍ່ບໍລິສັດ TDS ຈຳກັດ ທີ່ເຫັນໄດ້ຄວາມໝາຍຄວາມສຳຄັນຂອງວຽກງານກົມສື່ມວນຊົນປ້ອງກັນຄວາມສະຫງົບ ແລະ ໄດ້ປະກອບສ່ວນສະໜັບສະໜູນເຄື່ອງຮັບໃຊ້ຫ້ອງການໃຫ້ແກ່ກົມສື່ມວນຊົນປ້ອງກັນຄວາມສະຫງົບໃນຄັ້ງນີ້, ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະນຳໃຊ້ເຄື່ອງດັ່ງກ່າວເຂົ້າໃນການຮັບໃຊ້ໜ້າທີ່ວຽກງານຂອງກົມກອງໃຫ້ເກີດປະໂຫຍດສູງສຸດ. ພ້ອມດຽວກັນ, ທ່ານຮອງຫົວໜ້າກົມສື່ມວນຊົນປ້ອງກັນຄວາມສະຫງົບ ຍັງໄດ້ມອບໃບກຽດຕິຄຸນໃຫ້ບໍລິສັດ TDS ຈຳກັດ ເພື່ອເປັນຫຼັກຖານຢັ້ງຢືນເຖິງຜົນງານ ແລະ ຄຸນງາມຄວາມດີ ທີ່ໄດ້ປະກອບສ່ວນສະໜັບສະໜູນເຄື່ອງຮັບໃຊ້ຫ້ອງການໃຫ້ກົມສື່ມວນຊົນປ້ອງກັນຄວາມສະຫງົບໃນຄັ້ງນີ້.